ສຳນວນແມ່ນຫຍັງ ແລະ ມີຄວາມສຳຄັນແນວໃດ? ສະບາຍດີນ້ອງໆນັກຮຽນໝົດທຸກຄົນ. ມື້ນີ້ມາພົບກັບອາຈານ ດວງມາລາ ທອງສະຫວັນ ຄືເກົ່າເດີ້. ມື້ນີ້ອາຈານຈະພາພວກນ້ອງມາຮຽນຮູ້ກ່ຽວກັບສຳນວນ. ເຊື່ອວ່າທຸກຄົນເຄີຍໄດ້ຍິນຄຳວ່າສຳນວນແມ່ນບໍ່? ແລ້ວສຳລັບນ້ອງນັກຮຽນ ຫຼືວ່າຄູອາຈານທ່ານໃດທີ່ສົນໃຈອີບຸກໜັງສືອີເລັກໂທນິກເນາະ, ຂໍຢ້ຳວ່າເປັນອີບຸກ ບໍ່ໄດ້ແມ່ນເປັນປຶ້ມເນາະ, ເຊິ່ງວ່າເປັນໜັງສືທາງອີເລັກໂທນິກ, ເຮົາຈະມີການສົ່ງລິງໄປໃຫ້ ແລ້ວກະສາມາດເຂົ້າໄປອ່ານໄດ້. ແລະ ອັນທີສອງແມ່ນຈະເປັນແບບ PDF ເນາະ, ເຊິ່ງວ່າໃນຕອນນີ້ກໍໄດ້ມີຫົວບົດສອບເສັງ ວິຊາພາສາລາວວັນນະຄະດີ ພາກແຕ່ງຈົບຊັ້ນ ມ.4 ແລ້ວກະພາກແຕ່ງຈົບຊັ້ນ ມ.7. ນອກຈາກນັ້ນກໍຍັງມີຫົວບົດສອບເສັງນັກຮຽນເກັ່ງຊັ້ນ ມ.7 ແລະ ຊັ້ນ ມ.4 ພ້ອມດ້ວຍຄຳຕອບ. ຈາກນັ້ນກໍຍັງມີອີບຸກກ່ຽວກັບການສ້າງຄຳ ວະລີ ປະໂຫຍກ ແລະ ການແຕ່ງບົດຫັດແຕ່ງ. ແລະ ສຸດທ້າຍແມ່ນເປັນບົດພັນລະນາເນາະ. ໃນນີ້ຈະມີບົດພັນລະນາຄົນ, ສັດ, ວັດຖຸ ແລະກະທິວທັດທຳມະຊາດ. ສຳລັບຜູ້ໃດທີ່ສົນໃຈແມ່ນໃຫ້ໄປຕິດຕໍ່ໃນເບີໂທ 78716175 ເດີ້. ບາດນີ້ເຮົາເຂົ້າມາສູ່ບົດຮຽນຂອງເຮົາ ກ່ຽວກັບສຳນວນ. ເຊື່ອວ່າທຸກຄົນເຄີຍໄດ້ຍິນ ແລະ ເຄີຍໄດ້ຮຽນມາແລ້ວແມ່ນບໍ່ເນາະ? ສຳລັບສຳນວນເດີ້ ແມ່ນຄຳເວົ້າ, ວະລີ ຫຼື ປະໂຫຍກທີ່ມີລັກສະນະປຽບທຽບ ແລະ ເຊື່ອງຊ້ອນຄວາມໝາຍ. ສຳນວນມີລັກສະນະດັ່ງນີ້, ຟັງໃຫ້ດີເນາະ. ໜຶ່ງ, ເປັນຄຳທີ່ຂັດເກົາຢ່າງລະອຽດ, ໝາຍເຖິງວ່າເປັນຄຳເວົ້າທີ່ວ່າມັນມ່ວນອ່ອນຊ້ອນ ທີ່ວ່າຜ່ານການຄັດເລືອກມາແລ້ວ. ສອງ, ເປັນວະລີຄົງຕົວ ບໍ່ມີການປ່ຽນແປງເນາະ. ເປັນວະລີຄົງຕົວ ເຊິ່ງວ່າບໍ່ວ່າເວລາຈະຜ່ານໄປນານສ່ຳໃດ ມັນກໍຍັງຄົງຕົວຢູ່ເນາະ, ຄວາມໝາຍມັນກໍຍັງຄືເກົ່າ ແລະ ບໍ່ມີການເພີ່ມເຕີມ. ສາມເນາະ, ມີລັກສະນະສ່ອງແສງ ຫຼືວ່າອະທິບາຍບັນຫາ. ສາມ, ມີສີສັນທາງດ້ານຮູບການ ແລະ ເນື້ອໃນ. ຫົກເນາະ, ຫົກ ຫຼືວ່າຫ້ານະ, ມີລັກສະນະປຽບທຽບຄຳ. ອັນນີ້ແມ່ນລັກສະນະຂອງສຳນວນ. ບາດນີ້ອາຈານຈະພາພວກນ້ອງໄປເບິ່ງຕົວຢ່າງເນາະ, ເຊິ່ງວ່າຢູ່ຝັ່ງເບື້ອງຂວາມືເນາະ, ທີ່ອາຈານແປະຕົວໜັງສືສີເຫຼືອງໃຫ້. ຕົວຢ່າງສຳນວນທີໜຶ່ງ, ກະໂສ້ກົ້ນຫົວ. ກະໂສ້ກົ້ນຫົວນີ້ກໍເປັນສຳນວນທີ່ເວົ້າເຖິງຄົນທີ່ວ່າໃຊ້ຈ່າຍຟຸມເຟືອຍອີ່ຫຍັງຕ່າງໆ. ຄຳທີສອງ, ຂາຍໜ້າຂາຍຕາ. ອັນນີ້ໝາຍເຖິງການແບບເຮັດໃຫ້ຂາຍໜ້າຫັ້ນນະ, ເຮັດໃຫ້ເສຍໜ້າ, ເຮັດໃຫ້ໜ້າແຕກຕ່າງໆຫັ້ນນະ. ສາມ, ຄົນຂ້ອຍຄົນເຈົ້າ. ໂຕນີ້ຈະເປັນແບບລັກສະນະແບບເປັນພັກເປັນພວກເນາະ. ຕໍ່ໄປເນາະ, ງາມປານແຕ້ມ. ໂຕນີ້ຈະເປັນການປຽບທຽບທີ່ວ່າຄົນຜູ້ນັ້ນຫັ້ນນະງາມຫຼາຍເນາະ, ງາມປານກັບວ່າແຕ້ມອອກມາເລີຍ. ຕໍ່ໄປ ຈັບປາສອງມືເນາະ, ໝາຍເຖິງວ່າຄົນທີ່ວ່າກຳລັງເຮັດຫຍັງສອງຢ່າງໄປພ້ອມກັນໃນເວລາດຽວກັນ ຫຼືວ່າຖ້າປຽບທຽບກັບຜູ້ສາວຄື ກຳລັງຄົບສອງຄົນຊ້ອນກັນເນາະ. ບາດນີ້ຄຳທີຫົກເນາະ, ສະຫຼາດແກມໂກງເດີ້ ອາຈານພິມຜິດເນາະ, ສະຫຼາດແກມໂກງເນາະ, ອັນນີ້ຂຽນຜິດ. ສະຫຼາດແກມໂກງໝາຍເຖິງວ່າຜູ້ທີ່ເປັນຄົນສະຫຼາດ ແຕ່ວ່ານຳໃຊ້ຄວາມສະຫຼາດຂອງຕົວເອງຫັ້ນນະ ໄປໃນທາງທີ່ຜິດ. ຕໍ່ໄປເນາະ, ຊິງສຸກກ່ອນເຫີມ ໝາຍເຖິງຜູ້ທີ່ເຮັດຫຍັງຍັງບໍ່ທັນແບບ ຮອດຍາມ ບໍ່ທັນຮອດເວລາຫັ້ນນະ ຫຼືວ່າໂຕນີ້ແມ່ນເຮົາຈະໃສ່ກ່ຽວກັບຜູ້ບ່າວຜູ້ສາວເນາະ. ຕໍ່ໄປ ຍື່ນຄຳຂາດເນາະ, ຄຳນີ້ແມ່ນໝາຍເຖິງການຍື່ນຄຳດຽວເລີຍ ໂດຍທີ່ບໍ່ມີການປ່ຽນແປງເນາະ, ຄຳດຽວເປັນຄຳເດັດຂາດ. ຕໍ່ໄປຄຳວ່າດາບສອງຄົມ, ໂຕນີ້ໝາຍເຖິງທຸກຢ່າງທີ່ເຮົາເຮັດລ້ວນແລ້ວແຕ່ມີດ້ານດີ ແລະ ດ້ານບໍ່ດີ. ຕໍ່ໄປຄຳວ່າຕັດໄຟແຕ່ຕົ້ນລົມ, ໂຕນີ້ແມ່ນເຮົາຕັດບັນຫາຕັ້ງແຕ່ຕົ້ນເລີຍເນາະ. ຕໍ່ໄປຄຳວ່າຖ່ານໄຟເກົ່າ, ເຊື່ອວ່າທຸກຄົນເຄີຍໄດ້ຍິນເນາະ, ຖ່ານໄຟເກົ່າ ບໍ່ເປົ່າກໍລຸກຊີ້ນະ. ຖ່ານໄຟເກົ່າຈະໝາຍເຖິງແຟນເກົ່າເນາະ, ທີ່ວ່າເວລາເຫັນໜ້າກັນເຈີກັນແລ້ວມັນຈະຕິດຕໍ່ກັນງ່າຍຊະ. ຕໍ່ໄປເນາະ, ທະນູທີ່ບໍ່ມີລູກ, ໂຕນີ້ໝາຍເຖິງວ່າຄົນທີ່ບໍ່ມີປະໂຫຍດເນາະ. ຕໍ່ໄປເນາະ, ນ້ຳຕາຕົກໃນ, ຄົນທີ່ມີຄວາມໂສກເສົ້າເສຍໃຈທາງໃນ. ຄຳຕໍ່ໄປ ບຸນມີແຕ່ກຳບັງ, ໝາຍເຖິງວ່າເຮົາກໍມີບຸນຢູ່ ແຕ່ວ່າກຳເຮົາມັນຫຼາຍກວ່າຫັ້ນນະ. ຕໍ່ໄປເນາະ, ເປັນເງົາຕາມຕົວ, ເນາະ, ໂຕນີ້ກໍຄືແບບໝາຍເຖິງຄົນທີ່ໄປໃສນຳກັນ ຕິດກັນຕະຫຼອດ. ບາດນີ້ຕໍ່ໄປເນາະ ຄຳວ່າເຜິ້ງແຕກຫັກເນາະ ກໍຄືແບບ ຄວາມພັງທະລາຍຂອງໃນກຸ່ມເນາະ. ຕໍ່ໄປ ຝັນລົມໆແລ້ງໆ ໝາຍເຖິງຄົນທີ່ແບບໄດ້ແຕ່ຄິດ ໄດ້ແຕ່ຝັນ ແຕ່ບໍ່ເຮັດຫຍັງເລີຍ. ຕໍ່ໄປ ຄຳວ່າແພະຮັບບາບ ໝາຍເຖິງວ່າຕົວເອງບໍ່ໄດ້ຜິດ ແຕ່ວ່າຮັບຄວາມຜິດຂອງຄົນອື່ນໄປ. ຄຳຕໍ່ໄປ ຟັງໄວ້ຮູ້ຟັງເນາະ ກໍຄືຟັງແດ່ ແລ້ວກະບໍ່ໃສ່ໃຈແດ່ຫັ້ນນະ. ຕໍ່ໄປເນາະ ຄຳທີ່ວ່າມືດແປດດ້ານເນາະ ຖ້າວ່າອາຈານພິມຜິດຕ້ອງຂໍອະໄພນະ ພໍດີວ່າທາງໂປຣແກຣມມັນມີບັນຫາຫຼາຍ ກໍຄືຄິດຫາທາງອອກບໍ່ໄດ້. ຕໍ່ໄປ ຢຽບຂີ້ໄກ່ບໍ່ແຕກ ໝາຍເຖິງຄົນທີ່ເຮັດຫຍັງກໍບໍ່ສຳເລັດ. ຄຳຕໍ່ໄປ ລີ້ນບໍ່ມີກະດູກ ກໍຄືຄົນທີ່ຢາກເວົ້າຫຍັງກໍເວົ້າໄປ ແລະ ບໍ່ຮັກສາຄຳເວົ້າເນາະ. ຄຳຕໍ່ໄປ ວັນເສົານ້ອຍເນາະ ອັນນີ້ຈະເວົ້າເຖິງກ່ຽວກັບໃກ້ໆຊິຮອດວັນພັກຫັ້ນນະ ກໍຄືວັນສຸກຫັ້ນແຫຼະ ວັນເສົານ້ອຍເນາະ. ບາດນີ້ຄຳຕໍ່ໄປ ຫັນໜ້າເຂົ້າຫາກັນ ກໍຄືແບບປັບຄວາມເຂົ້າໃຈກັນ. ຄຳຕໍ່ໄປ ອາບນ້ຳຮ້ອນມາກ່ອນ ໝາຍເຖິງຄົນທີ່ວ່າມີປະສົບການມາກ່ອນ ລ້ວນແລ້ວແຕ່ຮູ້ກ່ອນຫັ້ນນະ. ບາດນີ້ຄຳສຸດທ້າຍເນາະ ເຮັດນາຢູ່ເທິງຫຼັງຄົນ ໝາຍເຖິງວ່າຜູ້ທີ່ມີຄວາມສຸກຢູ່ບົນຄວາມທຸກຂອງຄົນອື່ນນັ້ນເອງເນາະ. ອັນນີ້ເປັນພຽງຕົວຢ່າງບາງຄຳຊື່ໆ ທີ່ອາຈານຄັດມາແຕ່ອັກສອນ ກ ໄກ່ ຫາ ຮ ເຮືອນ. ຄວາມຈິງແມ່ນຍັງມີຫຼາຍໆຄຳເນາະ ແມ່ນພວກນ້ອງສາມາດໄປຊອກຄົ້ນຄວ້າເອົາເອງເນາະ ຫຼືວ່າພວກນ້ອງອາດຈະໄປອ່ານປຶ້ມກ່ຽວກັບສຳນວນພາສາກໍໄດ້ ຢູ່ໃນນັ້ນແມ່ນມີຫຼາຍເນາະ. ທ້າຍນີ້ອາຈານກໍບໍ່ມີຫຍັງເນາະ ຕ້ອງຂອບໃຈທຸກຄົນຫຼາຍໆ ທີ່ວ່າເຂົ້າມາຟັງ ເຂົ້າມາຮຽນຈົນຈົບເນາະ. ແລ້ວຢ່າລືມໄປກົດໄລ ກົດແຊ ແລະ ກົດຕິດຕາມຢູທູບຂອງອາຈານແດ່ເດີ. ຂໍຂອບໃຈ.